ສະບາຍດີເດີທຸກຄົນ. ເອົາ ສຳລັບຄລິບນີ້ ພາທຸກຄົນໄປເບິ່ງເຈົ້າຍິງ ຢູໂກະ ຈາກປະເທດຍີ່ປຸ່ນເນາະ ກໍຄືໄດ້ມາຢາມປະເທດລາວໃນຄັ້ງແລກຂອງປະເທດລາວ ທີ່ວ່າເຈົ້າຍິງຢູໂກະນີ້ມາຢ້ຽມປະເທດລາວ ຄືທາງລາວນີ້ຕ້ອນຮັບຢ່າງໂດດເດັ່ນ ຄືຕ້ອນຮັບໄດ້ດີ. ໄປເບິ່ງນຳກັນພີ່ນ້ອງ. ຂໍຂອບໃຈຫຼາຍ ຍົກຈອກ. はい、ご内親王殿下のご来訪を歓迎いたします。 ໃຈຫຼາຍໆ ທີ່ໃຫ້ຂອງຂວັນທີ່ໜ້າຮັກຫຼາຍ. ເປັນແນວໃດລູກ? ມີບໍ່ເຈັບບໍ່? ບໍ່ເຈັບບໍ່? ちょっと足がまだ少し痛いんですけども。 ເປັນຫຍັງນ້ອງ? ເປັນອັນນ່າ ເປັນລົມບໍ່ ຫຼືວ່າເປັນ ຖືກຈັບຕຳຢູ່ໃສ? ຢູ່ໃກ້ບ້ານບໍ່? 学校が終わって帰る時に事故に遭ったそうです。 ດຽວນີ້ເປັນຈັ່ງໃດ? ໄດ້ໄຄແນ່ຂຶ້ນແລ້ວບໍ່? ດີຂຶ້ນແລ້ວບໍ່? ມາຢູ່ໂຮງໝໍໄດ້ຈັກມື້ແລ້ວ? ຂ້າພະເຈົ້າຂໍອວຍພອນໃຫ້ເຊົາເຈັບໄວໆເດີ. ເປັນຈັ່ງໃດ? ເອື້ອຍນ້ອຍເປັນຈັ່ງໃດ? やけどですね。ຄືວ່າເຈັບຫຼາຍເນາະ. ເຈັບໄດ້ຈັກມື້ແລ້ວ? 今日で4日目になります。 ເປັນຈັ່ງໃດວ່າ ປິ່ນປົວຢູ່ໂຮງໝໍນີ້ໄດ້ດີຢູ່ບໍ່? この病院で24時間診察をしていただけるので大変助かっております。 ເປັນ ຖືກນ້ຳຮ້ອນລວກແລ້ວກໍໄດ້ເຂົ້າມາໂຮງໝໍນີ້ເລີຍບໍ່? ເພື່ອໄດ້ຮັບປິ່ນປົວໄວໆເນາະ. ສະບາຍດີ. ブンルアムルアンパバーン県島しょき閣下、ご列席の皆様、ສະບາຍດີ. ຂໍຮຽນພະນະທ່ານ ບຶນເລື່ອງ ມະນີວົງ ແລະກະຄະນະບໍລິຫານງານພັກແຂວງຫຼວງພະບາງທີ່ນັບຖື. ຂໍຮຽນບັນດາທ່ານທີ່ມີກຽດ ທ່ານຍິງ ແລະ ທ່ານຊາຍ ສະບາຍດີ. ສຳລັບຄລິບນີ້ກໍເປັນຄລິບທີ່ດີໆ ໃຫ້ກັບພີ່ນ້ອງຊາວ ສປປ ລາວ ຂອງເຮົາ ກໍຄືໄດ້ເຫັນເຈົ້າຍິງ ຢູໂກະ ນີ້ມາຢ້ຽມຢາມປະເທດລາວເປັນຄັ້ງແລກຂອງປະເທດລາວ ກໍຄືຢາກໃຫ້ທຸກຄົນ ພີ່ນ້ອງຊາວ ສປປ ລາວ ນີ້ ອາດຈະດີໃຈ ຄິດວ່າໜ້າຈະມີອີ່ຫຍັງເກີດຂຶ້ນໃຫ້ກັບສິ່ງດີໆ ຢູ່ໃນປະເທດລາວ ກໍຄືຄວາມຫວັງຂອງຄົນລາວທັງປະເທດນັ້ນລະ ເພາະວ່າໄດ້ເຫັນເຈົ້າຍິງຢູໂກະມານີ້ ກໍອາດຊິມີການພັດທະນາຂຶ້ນໄປອີກ ໃນຮູບແບບໜຶ່ງໃຫ້ກັບປະເທດລາວ ກະພີ່ນ້ອງຊາວລາວອາດຈະດີໃຈ ແລະ ກະຕ້ອນຮັບເປັນຢ່າງຍິ່ງໃຫ້ກັບເຈົ້າຍິງຢູໂກະ. ເພາະສະນັ້ນແລ້ວກະຂໍໃຫ້ພີ່ນ້ອງທາງ ສປປ ລາວ ນີ້ ຖ້າເບິ່ງນຳກັນວ່າມັນຊິມີຫຍັງເຊັນສັນຍາໃຫ້ກັບປະເທດລາວ ລະຫວ່າງລາວກັບຍີ່ປຸ່ນບໍ່? ກະອາດຊິມີຫັ້ນລະ ບໍ່ໜ້ອຍກໍຫຼາຍ. ເພາະສະນັ້ນກະຢາກໃຫ້ປະເທດລາວນີ້ມີຄວາມຈະເລີນກ້າວໜ້າ, ຢາກໃຫ້ພັດທະນາຂຶ້ນໄປເລື້ອຍໆ, ກໍເປັນຄວາມຫວັງໃຫ້ກັບຄົນທັງປະເທດຂອງພີ່ນ້ອງຊາວ ສປປ ລາວ ນັ້ນລະ. ກະສຳລັບຄລິບນີ້ ໃຫ້ທຸກຄົນລໍຖ້າເບິ່ງນຳກັນວ່າມັນຊິເປັນແບບໃດຫັ້ນນະ ໃນຂອງປະເທດລາວເຮົາ, ເພາະວ່າປະເທດລາວຕອນນີ້ກະບໍ່ຄ່ອຍດີປານໃດ ໂດຍສະເພາະເຣດເງິນອາດຈະຕົກຕ່ຳຫຼາຍພີ່ນ້ອງເອີຍ. ກະຈັ່ງໃດກະຂໍໃຫ້ໄດ້ດີ ໄດ້ດິບໄດ້ດີ ກໍຄືຢາກໃຫ້ມີການເຊັນສັນຍາອີ່ຫຍັງສັກຢ່າງໃຫ້ກັບລາວຍີ່ປຸ່ນ, ຢາກໃຫ້ຄົນທາງປະເທດລາວນີ້ມີການໄປທຳມາຫາກິນແດ່ ພໍໄດ້ຫາເງິນຫາຄຳມາພັດທະນາປະເທດເຮົາ. ກໍຄິດວ່າຄົງຈະເກີດໃນສິ່ງທີ່ດີໆ ສຳລັບພີ່ນ້ອງຊາວ ສປປ ລາວ ເຮົາທຸກຄົນ. ເອົາ ສຳລັບຄລິບນີ້ກະຈົບໄວ້ພຽງສ່ຳນີ້ສາກ່ອນເດີທຸກຄົນ. ກະຢ່າລືມຝາກເປັນກຳລັງໃຈໃຫ້ ຝາກຕິດຕາມຊ່ອງບ່າວວັນໄຊບ້ານນາໃຫ້ແດ່ເດີ ພໍ່ແມ່ພີ່ນ້ອງຊາວ ສປປ ລາວ. ຊ່ວຍເປັນກຳລັງໃຈໃຫ້ແດ່ ຊາວຢູທູບເບີທັງຫຼາຍ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ສຳລັບຄລິບນີ້ຈົບໄປພຽງສ່ຳນີ້ສາກ່ອນພີ່ນ້ອງເອີຍ. ໄປກ່ອນເດີ ບາຍບາຍ.